ເຈົ້າ ສະບາຍດີ ສະບາຍດີ ທຸກຄົນສະບາຍດີບໍ່? ໂອ້ nice, good to hear. ດີໃຈໄດ້ຮູ້ຍິນ. ຄັນຊັ້ນມື້ນີ້ຄືແບບນີ້ເລີຍທີ່ເຮົາກຳລັງລົມກັນ ແມ່ນມາລອງລົງເລິກພະລັງຂອງຄຳວ່າພາວະຄວາມຮູ້ສຶກຂອງເຮົາເນາະ ຫຼືວ່າພາສາອັງກິດແມ່ນ state. ບໍ່ແມ່ນລັດນັ້ນລັດນີ້ໃດ໋ state ແມ່ນພາວະຄວາມຮູ້ສຶກຂອງຄົນເຮົາແມ່ນບໍ່? ພາວະຄວາມຮູ້ສຶກ ມີຄວາມສຳຄັນແນວໃດ? ດຽວຂໍຕັ້ງຄຳຖາມຈັ່ງຊີ້ ເຈນນີ້ ເຄີຍມີຄຳຖາມແບບນີ້ບໍ່ວ່າ ເປັນຫຍັງຄົນເຮົາບາງຄົນຈຶ່ງໄດ້ຜົນສຳເລັດຕ່າງຈາກຄົນອື່ນແທ້? ຄົນເຮົາບາງຄົນຄືສຳເລັດກວ່າຄົນອື່ນ ໄດ້ໝາກຜົນໃຫຍ່ໆກວ່າຄົນອື່ນ ຄິດວ່າຍ້ອນຫຍັງ? ເຈນນີ້ກ່ອນ. ຊັດເຈນໃນຄວາມຮູ້ສຶກຂອງຕົວເອງ. ອີຟ ຄິດວ່າແນວໃດ? ຍ້ອນຫຍັງເຂົາເຈົ້າຈຶ່ງໄດ້ຫຼາຍ ສຳເລັດຫຼາຍ ມີຫຼາຍກວ່າຄົນອື່ນ? ຄວາມຄິດທີ່ແຕກຕ່າງ. ໂອເຄ ແມ່ນ ບາງຄົນຄິດດີ ຄິດຢາກໄດ້ເດ້ ແຕ່ວ່າຄືບໍ່ໄດ້ຄືຄົນອື່ນ. ຄິດດີ ຄິດຢາກໄດ້ ໃຜຊິບໍ່ຢາກໄດ້ແມ່ນບໍ່? ເອສ ທຸກຄົນຢາກໄດ້ ແຕ່ວ່າບໍ່ໄດ້ຍ້ອນຈັ່ງຊີ້ເຈົ້າ ຍ້ອນວ່າບາງຄົນຄິດຢາກໄດ້ ຄິດຢາກເຮັດຢູ່ ແຕ່ວ່າບໍ່ລົງມືນະ. ແຄດຕີ້ ແມ່ນບໍ່? ຍ້ອນຫຍັງຈຶ່ງບໍ່ລົງມື? ຍ້ອນຫຍັງຄົນຜູ້ໃດຜູ້ໜຶ່ງຈຶ່ງບໍ່ລົງມື? ຮູ້ຢູ່ວ່າຄວນລົງມືເພື່ອໃຫ້ໄດ້ໝາກຜົນໃຫຍ່ໆ ແຕ່ຍ້ອນຫຍັງຈຶ່ງບໍ່ລົງມື? ມີຫຍັງກັ້ນໄວ້? ຂີ້ຄ້ານແມ່ນບໍ່? Alright ເອົາຊະນະຄວາມຮູ້ສຶກຂີ້ຄ້ານບໍ່ໄດ້ ຢູ່ໃນພາວະຂີ້ຄ້ານ ຢູ່ໃນພາວະຄວາມຮູ້ສຶກນັ້ນ. ພາວະຄວາມຮູ້ສຶກມີຜົນຕໍ່ການກະທຳຂອງເຮົານະ. ຜູ້ທີ່ສຳເລັດທີ່ເຮົາລົມກັນນີ້ນະ ເຂົາເຈົ້າເກັ່ງແບບນີ້ ເຂົາເຈົ້າເຮັດໃຫ້ຕົວເອງຢູ່ໃນພາວະຄວາມຮູ້ສຶກທີ່ພ້ອມ ໄດ້ງ່າຍ ໄດ້ໄວ ໄດ້ເກັ່ງກວ່າຄົນອື່ນ. ເມື່ອຍກະຢ່າ ແຕ່ຂ້ອຍຈະເຮັດ ແມ່ນບໍ່? ເຈນນີ້ໃຊ້ຄຳສັບຫຍັງເກາະເມື່ອກີ້ນີ້? ໂອເຄ ແມ່ນ ຄົນທີ່ສຳເລັດກະຂີ້ຄ້ານບໍ່? ຄິດວ່າມີຄວາມຂີ້ຄ້ານບໍ່? ຂີ້ຄ້ານຄືກັນ ແຕ່ວ່າເຂົາເຈົ້າບອກວ່າ ຂ້ອຍຈະຍູ້ໃຫ້ຕົວເອງມາຢູ່ໃນພາວະທີ່ພ້ອມ ລົງມືໄດ້ໄວກວ່າຄົນອື່ນ ແລະ ໄດ້ເລື້ອຍກວ່າຄົນອື່ນ ມີສູດກວ່າຄົນອື່ນ. ຄັນຊັ້ນຊິເຮັດແນວໃດ? ຄຳຖາມໂຕນີ້ ໃຜແດ່ບໍ່ຢາກສຳເລັດແມ່ນບໍ່? ທຸກຄົນຢາກສຳເລັດເດ້ເນາະ. ສະແດງວ່າກ່ອນຈະສຳເລັດຕ້ອງຍູ້ໃຫ້ຕົວເອງມາຢູ່ໃນພາວະຄວາມຮູ້ສຶກທີ່ພ້ອມລົງມືໃຫ້ໄດ້ໄວທີ່ສຸດ ໄດ້ດີທີ່ສຸດ ໄດ້ເລື້ອຍທີ່ສຸດ. ຈະເຮັດແນວໃດ? ຄຳຖາມຄືເນາະ ເຮັດແນວໃດດີເຮີ ຈຶ່ງຈະໃຫ້ເຮົາຮູ້ສຶກດີຂຶ້ນ? ເຮົາຈະເຮັດຈັ່ງໃດ? ເຮົາຮູ້ສຶກເມື່ອຍ ຮູ້ສຶກເພຍຢູ່ນະຕອນນີ້ນະ ຈະເຮັດໃຫ້ຕົວເອງຮູ້ສຶກພ້ອມລຸຍ ມີພະລັງ ເຮັດແນວໃດດີ ເອສ? ມີຂໍ້ມູນຫຼາຍໆ ວ່າຢາກເຮັດ ຕອນນີ້ເມື່ອຍ ຂໍ້ມູນຫຼາຍໆ ມາອ່ານ ໂອ້ ແຮ່ງເມື່ອຍ ບາງເທື່ອແມ່ນບໍ່? ໂອເຄ ໄດ້ຂໍ້ມູນ ມີຫຍັງອີກ? ໃຄເຮີເດ ຄິດວ່າຈັ່ງໃດ? ໂອ້ ໂອ້ ວ້າວ ໂອເຄ ເຄື່ອນເດັ່ງຮ່າງກາຍເນາະ ມີສ່ວນ good. ຄັນຊັ້ນຈັ່ງຊີ້ ສິ່ງທີ່ຢູ່ເບື້ອງຫຼັງຂອງພາວະຄວາມຮູ້ສຶກຂອງຄົນເຮົາທີ່ດີຂຶ້ນນະ ເພາະເຮົາກຳລັງບອກວ່າ ຖ້າເຈົ້າຮູ້ສຶກດີ ຫຼືວ່າຍູ້ໃຫ້ຕົວເອງຢູ່ໃນພາວະທີ່ພ້ອມຫັ້ນນະ ຜົນໄດ້ຮັບໃນຊີວິດຂອງເຈົ້າຈະປ່ຽນໄປ ຈະດີຂຶ້ນ. ຄັນຊັ້ນ ຂ້ອຍກໍຢາກຍູ້ໃຫ້ຕົວເອງຢູ່ໃນພາວະທີ່ມີຄວາມຮູ້ສຶກດີຫັ້ນແຫຼະ ຈະເຮັດແນວໃດ? ໃສ່ໃຈຢູ່ສາມຈຸດເຈົ້າ. ລອງເບິ່ງນຳກັນ. ບໍ່ແມ່ນ 10 ຈຸດ ສາມຈຸດນີ້ແຫຼະ. ສາມຈຸດນີ້ມີຫຍັງແດ່? ໃຄເຮີເວົ້າເມື່ອກີ້ເລີຍເນາະ. ທຳອິດ ຄັນຂ້ອຍຢູ່ທ່າຈັ່ງຊີ້ ອ້າຍຢູ່ທ່າຈັ່ງຊີ້ ຮູ້ສຶກວ່າມີພະລັງ ຮູ້ສຶກວ່າພ້ອມໄປສູ້ກັບອີ່ຫຍັງບໍ່? ຮູ້ສຶກວ່າຢາກໄດ້ຢາກດີຫຍັງບໍ່? ບໍ່ເດ້ເນາະ. ກໍເລີຍວ່າຈັ່ງຊີ້ຊະ. ໂອເຄ ປ່ຽນທ່າທາງຮ່າງກາຍແມ່ນບໍ່? ໂອເຄ ທຳອິດແມ່ນບໍດີ້ກ່ອນ ທ່າທາງຮ່າງກາຍ ມີຜົນຫຼາຍຕໍ່ຄວາມຮູ້ສຶກເຮົາ. ລອງເບິ່ງເດີ ຕອນເມື່ອຍ ຕອນເຊັງ ຕອນຍູ້ຕົວເອງອອກຈາກໂຊຟາ ເບິ່ງໂທລະທັດດົນໆບໍ່ໄດ້ຫັ້ນນະ ປ່ຽນທ່າທາງຊະກ່ອນ ແມ່ນບໍ່? ປ່ຽນທ່າທາງຮ່າງກາຍ ອັນທຳອິດເລີຍ. ທ່າທາງຮ່າງກາຍປ່ຽນໄປ ອາລົມຄວາມຮູ້ສຶກເຮົາກໍປ່ຽນໄປ. ມີອັນທີສອງທີ່ເຮົາຕ້ອງໄດ້ໃສ່ໃຈຄືສິ່ງນີ້ ໂຟກັສ ສິ່ງທີ່ເຮົາໃສ່ໃຈ ຂໍຂຽນຈັ່ງຊີ້ຊະ ທີ່ເຮົາໃສ່ໃຈ. ໂອເຄ ສິ່ງທີ່ເຮົາໃສ່ໃຈມີພະລັງແນວໃດ? ຊັ້ນຊິຂໍຖາມ ແຄດຕີ້ ຕອນນີ້ຄິດຫຍັງຢູ່? ໃສ່ໃຈຫຍັງຢູ່? ຄິດເຖິງເລື່ອງຫຍັງຢູ່? ຂໍສຽງຕົບມືໃຫ້ແຄດຕີ້ແດ່. Alright ແມ່ນ ມັນຕ້ອງມີບາງຢ່າງທີ່ເຮົາໂຟກັສແຫຼະ. ໂອເຄ great ເອົາຕົວຢ່າງນີ້ເລີຍ ຕອນເຮົາຄິດວ່າ ຄິດເຖິງການລົດນ້ຳໜັກ ເຮົາຄິດເຖິງເລື່ອງນັ້ນແລ້ວມັນເຮັດໃຫ້ເຮົາຮູ້ສຶກແນວໃດ? ມີພະລັງຢາກໄປອອກກຳລັງກາຍ ຫຼືວ່າຄິດມາແລ້ວອຸກໃຈ? ມີພະລັງ. Great ຊັ້ນເປັນໄປໄດ້ແນ່ນອນ. ໂອເຄ ໂອເຄ great great ຂໍໃຊ້ຕົວຢ່າງນີ້ເດີ. ຕົວຢ່າງນີ້ເປັນຈັ່ງຊີ້ ບາງຄົນຄິດເຖິງບາງຢ່າງ ຄິດເຖິງແລ້ວເຮົາຈະຄິດເຖິງ ໂອ້ຍ ຍາກໃດ໋ຈະໄປອອກກຳລັງກາຍ ຍາກໃດ໋ຈະໄດ້ສິ່ງນັ້ນມາ ແມ່ນບໍ່? ເຮົາໂຟກັສຜິດຈຸດລະ. ຄັນຄິດແບບນັ້ນເດເຈົ້າ ເຮົາບໍ່ໄປຈັກເທື່ອ ບໍ່ເຮັດຈັກເທື່ອ ແມ່ນບໍ່? ຍ້ອນວ່າເຮົາໄປໃສ່ໃຈຫຍັງ? ຄວາມຍາກຂອງການທີ່ຈະອອກກຳລັງກາຍ ເພື່ອໃຫ້ໄດ້ຫຸ່ນດີ. ຄັນຊັ້ນເຮົາມາໂຟກັສໃສ່ຫຍັງດີ ຈຶ່ງຈະເຮັດໃຫ້ເຮົາໄປອອກກຳລັງກາຍ? ຄວນຈະໂຟກັສໃສ່ຫຍັງ? ໃຜເຮີ ຄວນຈະໂຟກັສໃສ່ຫຍັງເຮີ? ອໍ ໃສ່ໃຈຜົນໄດ້ຮັບ. ອໍ ຄັນໄປອອກກຳລັງກາຍ ບໍ່ຄິດນະວ່າມັນຊິຍາກ ໃສ່ເກີບກໍຍາກແລ້ວ ຕ້ອງໄດ້ປ່ຽນເຄື່ອງອີກກໍຍາກແລ້ວ. ຄັນຊັ້ນໃສ່ໃຈຜົນໄດ້ຮັບໝາກຜົນເລີຍວ່າໂຟກັສໃສ່ສິ່ງທີ່ຈະໄດ້. ຄັນອົດທົນໄປ ທຸ່ມເທໄປ 2-3 ເດືອນ ຫຸ່ນດີໆ ເຊັກຊີ ງາມໆ ຄວາມໝັ້ນໃຈທີ່ເພີ່ມຂຶ້ນ. Alright ໂຟກັສ ໂຟກັສກໍມີຜົນຕໍ່ອາລົມຄວາມຮູ້ສຶກເຮົາ. ໂອເຄ ອັນທີສາມທີ່ຈະມີຜົນຕໍ່ພາວະຄວາມຮູ້ສຶກຂອງເຮົາແມ່ນ ເຂົາເຈົ້າເອີ້ນວ່າ language ພາສາ ພາສາທີ່ເຮົາໃຊ້ກັບຕົວເອງ ພາສາທີ່ເຮົາໃຊ້. ທຸກຄົນເຖິງຈະບໍ່ຮູ້ໂຕ ຫຼື ຮູ້ໂຕກໍຕາມ ຈະມີພາສາທີ່ແລ່ນຢູ່ໃນຫົວ ພາສາອັດຕະໂນມັດທີ່ເກີດຂຶ້ນຢູ່ໃນຫົວເຮົາສະເໝີນະ. ຕອນເຮົາເຈີບັນຫາໃນຊີວິດຍາກໆ ຕອນທຸກຢ່າງເຮັດໃຫ້ເຮົາອຸກໃຈຫັ້ນນະ ສິ່ງທີ່ເຮົາເວົ້າໃນຫົວເຮົາ ເຮົາເວົ້າກັບຕົວເອງ. ອີຟມັກເວົ້າແນວໃດ? ຜ່ານມາເດີ ບໍ່ໄດ້ໝາຍເຖິງຕອນນີ້ທີ່ເວົ້າຢູ່ເດີ. ເຈົ້າເວົ້າແນວໃດ? ພາສາທີ່ເຮົາເວົ້າກັບຕົວເອງ ດຽວມັນກໍຜ່ານໄປ. ເລິກໆເດ້ ດຽວມັນກໍຜ່ານໄປ. ໃຄແດ່ຊັ້ນນະ ເບິ່ງໂລກໃນແງ່ດີເດ້ຫັ້ນ. ບາງຄົນນີ້ເປັນຈັ່ງໃດ? ສ່ວນຫຼາຍຈະເປັນແບບ ຄືຍາກແທ້ ຂ້ອຍເຮັດບໍ່ໄດ້ດອກ ຂ້ອຍເຈີແຕ່ເລື່ອງຮ້າຍໆແບບນີ້ແຫຼະ ໂລກນີ້ເນາະ ຈຶ່ງເປັນແນວນີ້ເນາະ ມີແຕ່ຕອກຢ້ຳຂ້ອຍເດ້ເນາະ ແມ່ນບໍ່? ພາສາທີ່ເຮົາໃຊ້ຕອກຢ້ຳຄວາມຮູ້ສຶກເຮົາຫຼາຍ. ຕອນອົກຫັກສ່ວນຫຼາຍເຮົາຄິດແນວໃດ? ສົມພໍບາງຄົນຈຶ່ງປ່ອຍໃຫ້ຕົວເອງອົກຫັກໄດ້ເປັນບັກດົນໆ. ບໍ່ມີໃຜໃນໂລກນີ້ຈະຮັກຂ້ອຍແລ້ວ ຂ້ອຍບໍ່ຄູ່ຄວນດ້ວຍຄວາມຮັກ ຂ້ອຍບໍ່ຄູ່ຄວນກັບລາວ ແມ່ນບໍ່? ຂ້ອຍບໍ່ຄູ່ຄວນ. ພາສາທີ່ໃຊ້ແບບນີ້ ຄັນໃຊ້ໄປເລື້ອຍໆ ໃຊ້ທຸກມື້ ຈະເຮັດໃຫ້ເຈົ້າຮູ້ສຶກດີ ຫຼື ບໍ່ດີ? ພາສາທີ່ຕອກຢ້ຳຮູ້ສຶກບໍ່ດີເດ້ເນາະ. ສາມອົງປະກອບນີ້ມີຜົນຕໍ່ພາວະຄວາມຮູ້ສຶກຂອງເຮົາ ສະເຕດຢູ່ທ່າມກາງເດີເຈົ້າ. ສາມຢ່າງນີ້ ຕອນນີ້ທຸກທ່ານໄດ້ຄຳຕອບຈັ່ງຊີ້ ຖ້າເຮົາຢາກໄດ້ໝາກຜົນທີ່ດີຂຶ້ນໃນຊີວິດເຮົາ ໃນການງານ ໃນເລື່ອງສ່ວນໂຕກໍຕາມ ສູດຄືຫຍັງຊັ້ນນະ? ຖອຍກັບມາບໍລິຫານພາວະຄວາມຮູ້ສຶກຂອງເຮົາໃນແຕ່ລະມື້ ແຕ່ລະຊ່ວງເວລາໃຫ້ໄດ້ສາກ່ອນ. ມີຄຳເວົ້າໜຶ່ງທີ່ທ່ານ ໂທນີ ໂຣບິນສ໌ ລາວເວົ້າວ່າຈັ່ງຊີ້ ຄຸນນະພາບຂອງຊີວິດຄົນເຮົາຜູ້ໜຶ່ງນີ້ນະ ຂຶ້ນກັບຄຸນນະພາບຂອງພາວະຄວາມຮູ້ສຶກຂອງລາວທີ່ປ່ອຍໃຫ້ຕົວເອງຢູ່. ຄຸນນະພາບຂອງຊີວິດຜູ້ໃດຜູ້ໜຶ່ງຂຶ້ນກັບການບໍລິຫານພາວະຄວາມຮູ້ສຶກຂອງລາວ. ຈັ່ງຊັ້ນຊະ ຢາກຝາກລົງທ້າຍຈັ່ງຊີ້ທຸກທ່ານ. ໂອເຄ ຕອນນີ້ຢາກຝາກທຸກທ່ານຄື ໃສ່ໃຈພາວະຄວາມຮູ້ສຶກຂອງຕົວເອງໃຫ້ຫຼາຍຂຶ້ນແດ່. ໃສ່ໃຈເສີມພະລັງໃຫ້ພາວະຄວາມຮູ້ສຶກຂອງຕົວເອງ ແລ້ວລອງສັງເກດເບິ່ງນະ ໝາກຜົນທີ່ທ່ານໄດ້ຮັບ, ຜົນສຳເລັດທີ່ເກີດຂຶ້ນໃນຊີວິດຈະປ່ຽນໄປ. ຂໍຂອບໃຈ.